ບອບບີ້ ຢູ່ພະລານເພັດທານີ ມິສເຕີ ຢູນິເວີສ ຈຳປາສັກ. ຄົນທີຫົກໄດ້ແກ່ ໄດ້ແກ່ ໂອເຄ ຈຳປາສັກ. ຂໍສະແດງຄວາມດີໃຈກັບຈຳປາສັກ. ກຣີດດັງໆກັບຈຳປາສັກ. ຈຳປາສັກ. The next level, I touch the sky. The next level, I'm on my way. No looking back, I'm here to stay. Feel the rush, it's do or die. The next level, I touch. ໄດ້ແກ່ ໃຜ? ຈຳປາສັກ. ສະບາຍດີ ບອບບີ້ ຍຸບພະລັດ ເພັດທານີ ມິສເຕີ ຢູນິເວີສ ຈຳປາສັກ. ສະໄໝເປັນນັກຮຽນ ບອບບີ້ເຄີຍເສັງນັກຮຽນເກັ່ງເລກລະດັບແຂວງ, ຮຽນວິສະວະທັງພາກປົກກະຕິ ແລະກະພາກພາສາຝຣັ່ງ ແລະຮຽນຕໍ່ໂທວິສະວະກຳສາດທີ່ Sirindhorn International Institute of Technology Thammasat University. ຄິດຢາກເປັນຊ່າງພາບເນາະ, ຢາກມີສະຕູດິໂອເປັນຂອງຕົວເອງ, ແຕ່ວ່າສຸດທ້າຍກໍເລືອກທີ່ຈະສອນພາສາອັງກິດ, ມີເປົ້າໝາຍທີ່ຢາກຈະພັດທະນາການສຶກສາລາວ ແລະສ້າງສື່ຄວາມຮູ້ອອນລາຍ ໂດຍສະເພາະເລື່ອງການຮຽນພາສາອັງກິດ. ຕັ້ງແຕ່ນ້ອຍຮອດໃຫຍ່ ບອບບີ້ບໍ່ເຄີຍຢຸດທີ່ຈະຮຽນຮູ້, ບໍ່ວ່າຈະເປັນການຮຽນຢູ່ໃນໂຮງຮຽນ ຫຼືວ່າຢູ່ນອກໂຮງຮຽນ, ບໍ່ວ່າເຈົ້າຊິອາຍຸເທົ່າໃດກໍຕາມ, ຢ່າຢຸດທີ່ຈະຮຽນຮູ້, ຢ່າຢຸດທີ່ຈະພັດທະນາຕົນເອງ ແລະທີ່ສຳຄັນ ມາຊ່ວຍກັນພັດທະນາສັງຄົມ. ເພາະເດັກນ້ອຍ ແລະໄວໜຸ່ມເຂົາເຈົ້າຕ້ອງການແບບຢ່າງທີ່ດີ ແລະສະພາບແວດລ້ອມທີ່ດີ. ໃນທຸກໆປີ ເຮົາຈະເຫັນວ່າມີການເກີດໄພນ້ຳຖ້ວມຫຼາຍແຂວງໃນປະເທດລາວ. ຊ້ຳແລ້ວຊ້ຳອີກ. ຕໍ່ກັບເຫດການດັ່ງກ່າວ, ນ້ອງມີຄວາມຄິດເຫັນແນວໃດ? ແລະຖ້າຫາກວ່າມີໂອກາດທີ່ຈະເປັນກະບອກສຽງ, ຢາກເວົ້າສິ່ງໃດເພື່ອໃຫ້ກຳລັງໃຈພວກຄົນທີ່ຖືກບັນຫານີ້? ຖ້າພ້ອມແລ້ວ, ເລີ່ມ. ຊ່ວງນີ້ໂດຍສະເພາະເປັນຊ່ວງຍາມຝົນເນາະ, ສະນັ້ນປະເທດລາວເຮົາ ແລະປະເທດໄທເຊັ່ນດຽວກັນ ກໍຈະພົບກັບບັນຫາໄພນ້ຳຖ້ວມຕະຫຼອດເນາະ. ສະນັ້ນ ກ່ອນອື່ນຕ້ອງຂໍເປັນກຳລັງໃຈໃຫ້ກັບຜູ້ທີ່ປະສົບໄພ ແລ້ວກໍຂໍເປັນກຳລັງໃຈໃຫ້ກັບທຸກຄົນ, ຈິດອາສາທຸກຄົນທີ່ໄປຊ່ວຍເຫຼືອຜູ້ປະສົບໄພ ແຕ່ກໍຫວັງວ່າປະເທດເຮົາຈະມີການແຈ້ງເຕືອນເນາະ ຫຼືວ່າມີການປ້ອງກັນໄພພິບັດເຫຼົ່ານີ້ ເພື່ອບໍ່ໃຫ້ເກີດຂຶ້ນຊ້ຳຊາກກັບປະຊາຊົນເນາະ. ຂໍຂອບໃຈ. ຂອບໃຈ ຈຳປາ. ໄດ້ແກ່ ຈຳປາສັກ. ຂໍສະແດງຄວາມດີໃຈກັບຈຳປາສັກ. ທຸກມື້ນີ້ທຸກຄົນພະຍາຍາມພັດທະນາໂຕເອງ ເພື່ອໃຫ້ກ້າວກະໂດດ ແລະ ທັນໂລກແຫ່ງຍຸກສະໄໝ. ເຈົ້າເອງໃນຖານະທີ່ຈະເປັນມິສເຕີ ຢູນິເວີສ ລາວຄົນຕໍ່ໄປ, ເຈົ້າມີການສ້າງການປ່ຽນແປງຫຍັງແດ່ກັບໂຕເອງທີ່ເຫັນແຈ້ງຢ່າງຊັດເຈນ? ຖ້າພ້ອມແລ້ວ, ເລີ່ມ. ກ່ອນອື່ນເບິດເລີຍເນາະ ກໍຄືການປ່ຽນແປງທີ່ບອບບີ້ຕັ້ງໃຈມາເຮັດ ກໍຄືບອບບີ້ຕັ້ງໃຈມາເວທີນີ້ເພື່ອທີ່ຈະເຊັດສະແຕນດາດໃໝ່ໃຫ້ກັບເວທີເລີຍ. ບອບບີ້ຕັ້ງໃຈຫຼາຍທີ່ຈະມາເວທີນີ້ ແລ້ວເຮັດໃຫ້ທຸກຄົນເຫັນວ່າບອບບີ້ບໍ່ໄດ້ເກັ່ງເລີຍທຳອິດໃນເລື່ອງຂອງການປະກວດ ເພື່ອເຮັດໃຫ້ເປັນແບບຢ່າງ. ບອບບີ້ມາປະກວດນ້ຳໜັກ 85 ແລ້ວພາຍໃນ 4 ເດືອນ ບອບບີ້ລົດນ້ຳໜັກເຫຼືອພຽງແຕ່ 68 ເພື່ອຢາກໃຫ້ຜົນງານການປະກວດອອກມາດີທີ່ສຸດ. ສະນັ້ນແລ້ວເປົ້າໝາຍຂອງບອບບີ້ໃນອະນາຄົດກໍຄືບອບບີ້ຢາກເປັນຄູພາສາອັງກິດທີ່ຫຸ່ນດີທີ່ສຸດໃນປະເທດລາວ ເພື່ອທີ່ຢາກຈະເຮັດໃຫ້ຄົນລາວທີ່ມີບັນຫາດ້ານການຮຽນພາສາອັງກິດນະ ສາມາດຮັບເອົາໂອກາດໃນຊີວິດຂອງເຂົາໄດ້. city streets. Your laugh's a rhythm Mister Universe ຈຳປາສັກ. Eyes like fire burning through the haze. We're lost in this endless maze. We'll love all night underneath. ບອບบี้ມາປະກວດເນາະ ເວທີແຫ່ງນີ້ບໍ່ແມ່ນເພື່ອຕົວເອງເລີຍ, ແຕ່ຍ້ອນບອບบี้ເຄີຍສັນຍາກັບນັກຮຽນຕົວເອງ. ບອບบี้ຢາກຮັກສາຄຳສັນຍາຕົວເອງ. ບອບบี้ບອກຄວາມຝັນຂອງຕົວເອງກັບນັກຮຽນວ່າ ບອບบี้ຢາກເປັນຄູພາສາອັງກິດທີ່ຫຸ່ນດີທີ່ສຸດໃນປະເທດລາວ. ບອບบี้ເລືອກເປົ້າໝາຍຕົວນີ້ບໍ່ແມ່ນເພາະມັນງ່າຍ, ແຕ່ເພາະທັງສອງຢ່າງມັນຍາກ ແລະ ມັນທ້າທາຍ ແລະ ມັນເປັນປະໂຫຍດຕໍ່ກັບຄົນອື່ນ. ການເປັນຄູພາສາອັງກິດຊື່ໆກໍເປັນສິ່ງທີ່ຍາກຢູ່ແລ້ວ, ແຕ່ການຮັກສາຫຸ່ນ ເຮັດໃຫ້ຫຸ່ນດີໄປນຳ ເປັນເລື່ອງທີ່ຍາກຂຶ້ນມາອີກ. ແຕ່ການເຮັດໃຫ້ເປັນລະດັບສຸດຂອງປະເທດນະ ແຮ່ງເປັນສິ່ງທີ່ຍາກສຸດໆເລີຍ. ແຕ່ບອບบี้ຢາກເຮັດເປັນແບບຢ່າງ ເພື່ອເຮັດໃຫ້ທຸກຄົນເປັນ ຂໍຂອບໃຈ. ກ່ອນອື່ນພວກເຮົາຂໍສຽງຕົບມືໜັກໆໃຫ້ກັບບອບบี้ ໄດ້ເປັນມິສເຕີໂກລບອລລາວ 2025. ມອບກັນເລີຍດີກວ່າກັບສາຍສະພາຍໂດຍ ກິສັນ ປານແສງເມືອງ ມິສເຕີໂກລບອລລາວ 2024 ແລະ ມອບສໍ່ດອກໄມ້ໂດຍ ລິນດາ ສິລິໂສພາ ພິມມະໄກສອນ ມິສ ເພື່ອກ້າວໄປສູ່ເວທີລະດັບໂລກກັນເລີຍ.